ພະຄຣິສຕະທຳຄຳພີພາກພະສັນຍາເດີມ, ພະທຳເອຊາຍາບົດທີ 11 ຂໍ້ທີ 1 ເຖິງຂໍ້ທີ 16 ໄດ້ຊົງກ່າວໄວ້ວ່າ, ລາຊະອານາຈັກສັນຕິສຸກ. ລາຊະວົງດາວິດເປັນເໝືອນກົກໄມ້ທີ່ບັກລົງແລ້ວ, ແຕ່ຕໍໄມ້ນັ້ນກໍຍັງມີຮຸ່ນເກີດຂຶ້ນມາອີກ. ດັ່ງນັ້ນຈະມີກະສັດອົງໃໝ່ເກີດຂຶ້ນຈາກເຊື້ອສາຍດາວິດ. ພະວິນຍານບໍລິສຸດຈະສະຖິດຢູ່ນຳພະອົງ. ລິດທານຸພາບຂອງພະຜູ້ເປັນເຈົ້າຈະປະທານປັນຍາໃຫ້ພະອົງ, ຄືຄວາມຮູ້ ແລະ ຄວາມຊຳນິຊຳນານໃນການປົກຄອງ. ພະອົງຈະຮູ້ຈັກນ້ຳພະໄທພະຜູ້ເປັນເຈົ້າ ແລະ ຢຳເກງພະອົງ. ທັງມີຄວາມສຸກໃນລາຊະການນັ້ນ, ພະອົງຈະບໍ່ຕັດສິນຕາມທີ່ເຫັນ ຫຼື ໄດ້ຍິນ, ຈະຕັດສິນໃຫ້ຄົນຍາກຈົນດ້ວຍຄວາມຍຸຕິທຳ ແລະ ປ້ອງກັນສິດທິຂອງຜູ້ຕ່ຳຕ້ອຍ. ແຜ່ນດິນຈະຖືກລົງໂທດຕາມຄຳສັ່ງຂອງພະອົງ ແລະ ພວກຄົນຊົ່ວກໍຈະຕາຍດ້ວຍຄຳຕັດສິນຂອງພະອົງ. ພະອົງຈະປົກຄອງພົນລະເມືອງດ້ວຍຄວາມຍຸຕິທຳ ແລະ ຊື່ສັດ. ໝາໃນກັບແກະຈະຢູ່ນຳກັນດ້ວຍຄວາມສະຫງົບສຸກ. ເສືອດາວກໍຈະນອນນຳແບ້. ລູກງົວກັບລູກສິງຈະຫາກິນຢູ່ນຳກັນ ແລະ ເດັກນ້ອຍຈະເປັນຜູ້ລ້ຽງມັນ. ງົວແມ່ກັບໝີຈະກິນນຳກັນ, ລູກຂອງພວກມັນກໍຈະນອນຢູ່ນຳກັນ. ສິງຈະກິນເຟືອງເໝືອນງົວ. ເຖິງແມ່ນເດັກອ່ອນຈະຫຼິ້ນຢູ່ໃກ້ໆງູເຫົ່າກໍຈະບໍ່ເປັນອັນຕະລາຍ. ຈະບໍ່ມີອັນຕະລາຍ ຫຼື ສິ່ງຮ້າຍໃດໆຢູ່ເທິງຊີໂອນຜູ້ສັກສິດຂອງພະເຈົ້າ. ແຜ່ນດິນຈະເຕັມໄປດ້ວຍຄົນທີ່ຮູ້ຈັກພະເຈົ້າ, ເໝືອນທະເລທີ່ເຕັມໄປດ້ວຍນ້ຳ. ເມື່ອເຖິງວັນນັ້ນ, ກະສັດອົງໃໝ່ຈາກລາຊະວົງດາວິດຈະເປັນສັນຍະລັກຂອງຊົນຊາດທັງຫຼາຍ. ພວກເຂົາຈະໄປຮ່ວມກັນຢູ່ໃນລາຊະທານີຂອງພະອົງ ເພື່ອເປັນກຽດຕິຍົດແກ່ພະອົງ. ຄົນທີ່ເຫຼືອຢູ່ກັບມາຢ່າງມີໄຊ. ໃນວັນນັ້ນອົງພະຜູ້ເປັນເຈົ້າຈະຊົງຍື່ນພະຫັດຂອງພະອົງອອກໄປເປັນຄັ້ງທີສອງ ເພື່ອຈະໄດ້ຊວນຊົນຊາດຂອງພະອົງທີ່ເຫຼືອຢູ່ຄືນມາ. ເປັນຄົນເຫຼືອຈາກອັດຊີເຣຍ, ຈາກເອຢິບ, ຈາກປັດໂຣ, ຈາກເອທິໂອເປຍ, ຈາກເອລາມ, ຈາກຊີນາ, ຈາກຮາມັດ ແລະ ແຜ່ນດິນຊາຍທະເລ. ພະອົງຈະຊົງຍົກເຄື່ອງໝາຍນັ້ນຂຶ້ນໃຫ້ແກ່ບັນດາປະຊາຊາດ ແລະ ຈະຊຸມນຸມອິດສະຣາເອນທີ່ພັດພາກ ແລະ ຮວບຮວມຢູດາທີ່ກະຈັດກະຈາຍຈາກສີ່ມຸມແຫ່ງແຜ່ນດິນໂລກ. ຄວາມອິດສາຂອງເອຟາອິມຈະພາກໄປ ແລະ ບັນດາຜູ້ທີ່ລົບກວນຢູດາຈະຖືກຕັດອອກໄປ. ເອຟາອິມຈະບໍ່ມີອິດສາຢູດາ ແລະ ຢູດາຈະບໍ່ລົບກວນເອຟາອິມ. ແຕ່ເຂົາທັງຫຼາຍຈະໂຈມຕີຊາວຟີລິສເຕຍທາງຕາເວັນຕົກ ແລະ ເຂົາຈະຮ່ວມກັນປຸ້ນປະຊາຊົນທາງຕາເວັນອອກ. ເຂົາຈະຍື່ນມືອອກຕໍ່ສູ້ເອໂດມ ແລະ ໂມອັບ ແລະ ຄົນອັມໂມນຈະເຊື່ອຟັງເຂົາທັງຫຼາຍ. ແລະ ພະເຈົ້າຈະຊົງທຳລາຍຄື້ນຂອງທະເລແຫ່ງເອຢິບເສຍທີດຽວ ແລະ ຈະຊົງໂບກພະຫັດເໜືອແມ່ນ້ຳນັ້ນດ້ວຍລົມລວກຂອງພະອົງ ແລະ ຈະໂຈມຕີມັນໃຫ້ເປັນຮ່ອງນ້ຳເຈັດສາຍ ແລະ ຄົນທີ່ໃສ່ເກີບຈະຍ່າງຂ້າມໄປໄດ້ ແລະ ຈະມີຖະໜົນຫຼວງຈາກອັດຊີເຣຍສຳລັບຄົນທີ່ເຫຼືອຢູ່ຈາກຊົນຊາດຂອງພະອົງ, ດັ່ງທີ່ມີຢູ່ສຳລັບອິດສະຣາເອນຄັ້ງເມື່ອເຂົາຂຶ້ນມາຈາກແຜ່ນດິນເອຢິບ.